ສະໄໝບູຮານ. ອັນນີ້ຕູ້ນີ້ໜ້າຈະເປັນຂອງພວກສະໄໝອາເມລິກາເຂົ້າມາລາວ ແລ້ວກໍນີ້ກໍ ຄັນວ່າຂໍ້ມູນຜິດພາດກໍຂໍອະໄພເດີທຸກຄົນເດີ ເພາະວ່າຂ້ອຍກໍເກີດມາບໍ່ທັນປານໃດດອກ ທັນເຫັນແຕ່ນ້ອຍໆພຸ້ນແຫຼະ. ມີແຕ່ອັນຈີ້ອໍ ອໍ ມີແຕ່ຊາໄກ່ ຫຼືມີແຕ່ຊາຈີ້? ຊາໄກ່ ກໍມີ ຮະ ຢູ່ໆແຫຼະ ເປັນແຫຼະ ລຸກກໍລຸກບໍ່ໄດ້ເລີຍ ກໍຢູ່ແບບນີ້ເລີຍທຸກຄົນ. ລຸກບໍ່ຮູ້ປາກຮູ້ໜຶ່ງ ບໍ່ຮູ້ປາກບໍ່ຮູ້ຫຍັງເລີຍ. ສະບາຍດີທຸກຄົນ ມື້ນີ້ດຽວຂ້ອຍຊິຊວນທຸກຄົນເນາະ ໄປເລາະເບິ່ງໝູ່ບ້ານຂອງຂ້ອຍໃນຕອນເຊົ້າໃນລະດູຝົນນີ້ ວ່າເຂົາເຮັດຫຍັງແດ່ ແລ້ວກໍເລາະເບິ່ງສິ່ງຂອງວັດຖຸບູຮານທີ່ວ່າເຂົາ ເຮືອນໃດ ເຮືອນເຖົ້າ ເຮືອນຜູ້ເຖົ້າຜູ້ແກ່ເຂົານະ ບາງທີເຂົາອາດຈະຍັງເກັບຮັກສາໄວ້ທຸກຄົນເນາະ. ດຽວເຮົາຊິໄປເລາະເບິ່ງເລີຍວ່າເຮືອນໃດຍັງມີແດ່ເນາະທຸກຄົນເນາະ. ໄປເບິ່ງນຳກັນ. ອັນນີ້ກະສ່ວນຫຼາຍກະໝູ່ບ້ານເຮົາກະຈະປະມານນີ້ ໃຊ້ເຮືອນຫຼັງ ເຮືອນໄມ້ແບບນີ້ທຸກຄົນ. ເຮືອນນີ້ກະເຮືອນມັນເອນໆແລ້ວ ມັນຊິລົງແລ້ວ ກະບໍ່ຮູ້ວ່າຊິລົງມື້ໃດເດ້ ຫຼັງນີ້ກະໄດ້. ທຸກຫຼັງເຮືອນຕ້ອງມີຟືນແບບນີ້ທຸກຄົນ ມີຟືນຢູ່ກ້ອງລ່າງ ຫຼືເຮັດກອງອອກມາແບບນີ້ ນີ້ເດ້ ເຮົາເຮັດກອງແບບນີ້ ອອກມາແບບນີ້. ສ່ວນຫຼາຍກໍມີແຕ່ເຮືອນໄມ້ ສ່ວນຫຼາຍຕອນນີ້ ແຕ່ຖາມວ່າມີເຮືອນກໍ່ເຮືອນດິນບໍ່ ມັນກະເລີ່ມມີແດ່ແລ້ວຫັ້ນນະ ແຕ່ກໍບໍ່ທັນຫຼາຍທຸກຄົນເອີຍ ຍັງມີໜ້ອຍ. ລ້ຽງເປັດລ້ຽງໄກ່ຢູ່ຕາມພາສາ ແຕ່ລະບ້ານແຕ່ລະເຮືອນ ຫຼັງກອງລ່າງທຸກເຮືອນມີໄດ໋ຜັກແພວນີ້ ນີ້ທຸກຄົນ ເຫັນຜັກແພວ ເຮືອນຂ້ອຍກໍປູກຫຼາຍຢູ່ນີ້ ນີ້ ປູກຫຼາຍ. ໄປເລາະເບິ່ງ ແຕ່ລະບ້ານແຕ່ລະເຮືອນແຕກຕ່າງກັນໄປເວີຍ ເຮັດຢູ່ເຮັດກິນເດ້ ຜູ້ພວກເຂົ້າໄມ້ປ່າມັນເຂົານີ້ ເດ້ ກອດຫວາ ຮະ ປາດ ອໍ ປາດທຸກຄົນ ຂຽດຕະປາດ ຂຽດຕະປາດ. ເລາະເບິ່ງດູ ຍັງມີເຮືອນໃດແດ່. ສ່ວນຫຼາຍກໍຢາກເຮັດ ເລີ່ມເຮັດເຮືອນດິນນີ້ແຫຼະ. ຂ້ອຍຊິໄປເບິ່ງ ໄປສຳພາດພໍ່ຕູ້ໜຶ່ງ ລອງເບິ່ງ ລາວຢູ່ເຮືອນບໍ່? ນີ້ ເລັກນ້ອຍ ໂອ້ ສີເຂົ້າແຕ່ເຊົ້າແທ້ວະ. ໂອ້ ບໍ່ຄ່ອຍເຫັນຫຍັງເນາະ ຕອນເຊົ້ານີ້. ນີ້ ແກັກແລ້ວ ອຸນເມະແກັກ. ວ້າວ ໂອ້ ນ້ອງຜູ້ສາວ ຈັບໄປໃຫ້ ຈັບໄປໃຫ້. ໃຫ້ສາວ ຊິໃຫ້ທຸກຄົນມາເບິ່ງ ບໍ່ຮູ້ວ່າເຮືອນ ມີແຕ່ດັນຈີ້ອໍ. ອໍ ຊາໄກ່ ມີແຕ່ຊາໄກ່ ຫຼືມີແຕ່ຊາຈີ້? ມີແຕ່ຊາໄກ່ ກໍມີ. ຮະ? ທຸກຄົນ ອັນນີ້ເຂົາ ອັນນັ້ນ ເຂົາມາເຮັດໃຫ້ເອົາອອກຂີ້ໄຂ່. ຜູ້ນ້ອຍໆນີ້ສົກກະປົກແຮງ. ນ້ຳນີ້ເດ້ ນ້ຳຂອງແທ້ເລີຍເດ້ ນ້ຳຟ້ານ້ຳຝົນນີ້ແຫຼະ ນີ້. ນີ້ ສາບຈີ້ພ້ອມຫວາ? ເຮັດໃຫ້ອອກເຫົ່ານີ້ ເຄືອເລີຍນີ້ ຕົ້ນເລີຍນີ້ ບໍ? ຕົ້ນອັນເລີຍນີ້. ໂອ້ ຫຼາຍໂລແລ້ວ. ບໍ່ ຕົ້ນອັນເລີຍ ປະ ລັນ ຍັງລະກໍໄກ່. ກໍມີກັນນະ ຕຶກ. ພາສາໄຕເດ້ຊັ້ນນະ? ພາສາໄຕກໍເນາະ ຈັກກໍເນາະ ກໍມີເລີຍ. ເຂົາບໍ່ຮູ້ ຕອບບໍ່ໄດ້ ເພິ່ນກໍໄດ້ ຕອບບໍ່ໄດ້ວ່າພາສາກາງເຂົາເວົ້າວ່າຕົ້ນອີ່ຫຍັງ. ເນາະ ຕົ້ນກະຕຶກ ທຸກຄົນເອີຍ ຕົ້ນກະຕຶກ ຂ້ອຍກໍບໍ່ຮູ້ວ່າຕົ້ນຫຍັງ ຕົ້ນກະຕຶກ ເຄືອກະຕຶກ ທຸກຄົນ. ນີ້ ອັນນີ້ຍັງຢູ່ນີ້ ຈັກໜ້ອຍຂ້ອຍແປງ ໄດ້ເງິນຈັກໜ້ອຍແລ້ວ ຂ້ອຍຊິເຮັດຕູບ ແລ້ວຂ້ອຍຊິມາຂໍຊື້ລາວໄປປຸ ໄປໄວ້ຢູ່ເຮືອນນີ້ ອັນນີ້ ທຸກຄົນມອງມີນີ້ ດຽວເຕີຖ່າຍຄລິບນະ. ນອກຈາກກໍບ່ອນເກະຂະບອງຫັ້ນ ນອກຈາກກໍຂະບອງ ນອກຈາກທຸເລເຕີມ. ໂອ້ ຂະໝາຕອງກະທູນກໍ ປະມານນີ້ທຸກຄົນ. ອັນນີ້ຄືເຂົາດູຫວາ? ໂອ້ ຕົ້ນດູທຸກຄົນເອີຍ ເຂົາດູ ກົກດູເບິດເລີຍ ຂອງແທ້ນະ ດູເບິດເລີຍ. ມີສາລະຫຍັງຫຼາຍທຸກຄົນເອີຍ ຄລິບນີ້ກໍເລາະເບິ່ງນີ້ແຫຼະ ແຕ່ລະເຮືອນ ຂຶ້ນເບິ່ງທາງເຮືອນເບິ່ງດູ ມີອັນເລີຍເດ້. ດູຂະໝຽງຕິບໍ່ປະ ຂະໝຽງຕິລຽງຫຸຍຫວາ? ນະ ລຳທ້ອງອັນນີ້ນະ ຂະໝິນທ້ອງອັນນີ້ວ່າຈຸມນີ້ ວ່າ ມາເບິ່ງມີຫຍັງ. ໂອ້ ນີ້ເຮືອນກໍຊິປະມານນີ້ແຫຼະທຸກຄົນເອີຍ. ອັນນີ້ເຂົາເອີ້ນວ່າຊາ ບໍ່ມີຫຍັງຫຼາຍ. ໂອ້ ເຂົ້າຫຍັງອີກແລ້ວບາດນີ້? ເຂົ້າງົວ ຕາເບິ່ງ ເຂົ້າງົວທຸກຄົນ. ໂອ້ ສອງເຂົ້າຫັ້ນເດ້ນີ້ເດ້. ນີ້ ອັນນີ້ແຫຼະໂຕເຂົາໃສ່ໄກ່ ໄກ່ຕໍ່ຫັ້ນນະ. ນີ້ ແຕ່ກີ້ນີ້ລຸງນີ້ລາວມັກລ້ຽງໄກ່ຕໍ່ທຸກຄົນ ເຫັນ ອັນນີ້ແຫຼະໃສ່ໄກ່ຕໍ່ ເວລາເຂົາໄປຕໍ່ໄກ່ນະ ເຂົາລະຖືອັນນີ້ໄປປ່ານະທຸກຄົນ. ນີ້ ເຂົາເອີ້ນວ່າກະສຸມໄກ່ບໍ ອີ່ຫຍັງບໍ່ຮູ້ນີ້ແຫຼະ. ບ່ອນຮູນ້ອຍໆນັ້ນແຫຼະ ມັນບ່ອນຮູນ້ອຍໆຝັ່ງພຸ້ນນະ ນີ້ໆ ຝັ່ງພຸ້ນແລ້ວມັນເອົາຫົວໄກ່ປ່ອນອອກຫັ້ນນະ. ໂອ້ ຍັງຫຼາຍນີ້ ຂາໜ້າ ຂາໜ້າ ໜ້າເກັກຫັ້ນນະເດ້ ລາວກໍ ລາວຊິເອົາມາເຮັດຂາມັນ. ອັນນີ້ຂາໜ້າ ນີ້ ອັນນີ້ລາວລຽບຮ້ອຍແລ້ວນີ້ ໄມ້ຊ້າງນີ້ບໍ່ໄດ້ຫາງ່າຍເດ້ ຕອນນີ້ມັນເບິດແລ້ວ ເຂົາຖາງໄຮ່ຖາງສວນເບິດແລ້ວຕອນນີ້ ບໍ່ມີແລ້ວ ອັນນີ້ເບິດແລ້ວ. ຜູ້ໃດເກັບໄດ້ນີ້ຖືວ່າຍັງກຸ້ມດົນ ຍັງຫຼາຍຢູ່ດອກ. ອັນນີ້ແຫຼະຂອງແທ້ນີ້. ເບິ່ງດູ ກວດກາເບິ່ງດູ. ໂອ້ ຂອງເກົ່າຂອງແກ່ຍັງຫຼາຍຢູ່ ໝໍ້ບອກໝໍ້ບ່ຽງຫຍັງ. ກໍຍັງຫຼາຍສົມຄວນຢູ່ເດ້ ສຸເອີຍເນາະ. ຂອງເກົ່າແກ່ນີ້ເຂົາເອົາມາເກັບໄວ້ ໄຫ ອັນນີ້ໄຫ ອັນນີ້ໃຜກໍຊິຮູ້ຢູ່ດອກໄຫເດ້. ອັນນີ້ນີ້ເປັນຄາໜ້າທຸກຄົນ. ເຮືອນຊົນເຜົ່າລາວເທິງເຮົານະ ແຕ່ກີ້ແຕ່ກ່ອນທຸກຫຼັງມັນຕ້ອງມີອັນນີ້ ຂົາເອີ້ນວ່າມີຫິ້ງ ບ່ອນໃສ່ເຄື່ອງໃສ່ຂອງຫັ້ນນະ ບ່ອນເກັບເຄື່ອງເກັບຂອງ ກໍຄືແບບນີ້ທຸກຄົນ. ນີ້ ແບບນີ້ມັນຕ້ອງມີແບບນີ້ ທຸກຢ່າງໄວ້ ກອງໄວ້ຢູ່ເທິງນີ້ ຕ້ອງກອງແບບນີ້ ຕ້ອງເຮັດແບບນີ້ ເພາະວ່າເຮົາເຮືອນບໍ່ໃຫຍ່ເນາະ ເຮືອນບໍ່ໃຫຍ່ ບໍ່ມີບ່ອນໄວ້ນະ ກໍເລີຍອາໄສທຸກຢ່າງ ໂຕໃດທີ່ວ່າອັນນັ້ນແລ້ວກໍເອົາຂຶ້ນໄວ້ຢູ່ເທິງນີ້ຫັ້ນນະ. ໂອ້ ຄັນໄດໂບລານອີກແຫຼະ ຄັນໄດ ຄັນໄດຂຶ້ນ ຄົກສອງອັນແລ້ວເດ້. ອຸ້ຍ ມາເພີ່ມອີກອັນໜຶ່ງແລ້ວຄົກ ຊື້ມາອີກແລ້ວ. ສອງອັນແລ້ວເດ້. ນີ້ ອັນນີ້ອັນໜຶ່ງ ເອົາຊ້ຳເຊີແລ້ວກໍ ອັນນີ້ອັນໜຶ່ງ ເຮັດຢູ່ເທິງເຮືອນເລີຍເດ້ ຕັ້ງເຄລຢູ່ເທິງເຮືອນເລີຍ ແບບສະບາຍ ບໍ່ໄດ້ອອກໄປໃສນະ ຕຳຢູ່ນີ້ເລີຍນະ. ນີ້ສາກມັນອັນນີ້ ຄັກ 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 ຄົບຢູ່ນີ້ເລີຍ. ນີ້ ຄັນໄດ ອັນນີ້ຄັນໄດນີ້ເຂົາເອົາຂຶ້ນນີ້ ໄວ້ຂຶ້ນນີ້ ເອົາໄວ້ຂຶ້ນນີ້ທຸກຄົນ. ຄັນໄດນີ້ນະ ເອົາໄວ້ຂຶ້ນນີ້. ອັນນີ້ກໍສາກມັນ ອັນນີ້ສາກຕຳຄົກນີ້ແຫຼະ ສາກ. ນີ້ເດີ ທາງເຮືອນຍັງມີເລີຍ ບໍ່ມີເລີຍເນາະ. ໂອ້ ດຽວໆໆໆ ຂ້ອຍເຫັນອັນໜຶ່ງທຸກຄົນເອີຍ ຂ້ອຍເຫັນອັນໜຶ່ງ ນີ້ໆ ຫີບ ຫີບສະໄໝບູຮານ ຫີບເດ້ ອັນນີ້ເດ້. ອັນນີ້ນະ ຕູ້ເຊັບນະ ເຂົາເອີ້ນວ່າຕູ້ເຊັບແຕ່ກ່ອນນະ ແຕ່ກ່ອນ ແຕ່ກີ້ແຕ່ກ່ອນນະ ຄົນຕູ້ເຊັບເດ້ນີ້ ເຂົາເອີ້ນວ່າຕູ້ເຊັບເດ້ນີ້ ນີ້ໆ. ແຕ່ວ່າກະແຈນີ້ສະໄໝໃໝ່ແລ້ວ ກະແຈນີ້. ເຮືອນຂ້ອຍກໍມີແຕ່ກີ້ ຕອນຂ້ອຍຍັງນ້ອຍ ຂ້ອຍຍັງຈື່ໄດ້ຢູ່ນີ້ ເຮືອນຂ້ອຍກໍມີອັນນີ້ ນີ້ ຕູ້ເຊັບ ສະໄໝບູຮານ. ອັນນີ້ຕູ້ນີ້ໜ້າຈະເປັນຂອງພວກສະໄໝອາເມລິກາເຂົ້າມາລາວ ແລ້ວກໍນີ້ກໍ ຄັນວ່າຂໍ້ມູນຜິດພາດກໍຂໍອະໄພເດີທຸກຄົນເດີ ເພາະວ່າຂ້ອຍກໍເກີດມາບໍ່ທັນປານໃດດອກ ທັນເຫັນແຕ່ນ້ອຍໆພຸ້ນແຫຼະ ຈື່ຄວາມໄດ້. ຫີບອັນນີ້ນະ ຂອງທະຫານດອກ ຂອງທະຫານເອົາມາໃຫ້ປະຊາຊົນນີ້ແຫຼະ ເຂົາແບ່ງກັນຫັ້ນນະ. ອັນນີ້ຂ້ອຍຈື່ໄດ້ຢູ່ ນີ້ກໍໄດ້ ເຄີຍເຫັນຕອນຍັງນ້ອຍໆ ຕົວນີ້ເດີ ມືດຢູ່ນະ ນ້ອງອ້າຍເນາະ. ໂອ້ ແມ່ນຂອງທະຫານ ກໍນີ້ແມ່ນກັນເນາະ ຫີບນີ້ແຕ່ທະຫານເຈີເດ້ເນາະ ເຈີໄດ້ສິ້ນເນາະ. ນີ້ແມ່ນແທ້ ຂ້ອຍວ່າຖືກແຫຼະ ແບບຫີບຕົວນີ້ແຫຼະ ເຂົາໃສ່ພວກປືນ ພວກຫຍັງນະ ລູກປືນ ປືນກະບິນແຫຼະ ລູກປືນ ແມ່ນແຫຼະ ລູກປືນກະບິນ ເວລາໃຊ້ສົງຄາມ ເຊີນຕົວນັ້ນແຫຼະ ເຂົາໃສ່ລູກປືນທຸກຄົນ ອັນນີ້ໃສ່ລູກປືນ ລູກປືນ ລູກ M16 ນີ້ກໍແໜ້ນໜາຢູ່ເດ້ ແຕ່ກີ້ນີ້ ພວກນີ້ກໍໄດ້ ຖືວ່າໂອເຄເລີຍແຫຼະ ມັນສາມາດໂຍນລົງດິນໄດ້ເດ້ ແຕ່ກ່ອນພວກນີ້ ໂອ້ຍ ຖິ້ມຫານລົງເລີຍ ເຂົາແບບໂຍນມາສົ່ງນະເນາະ ຖິ້ມລົງເລີຍກໍມີບາງອັນຫັ້ນນະ. ນີ້ແຫຼະທຸກຄົນ ຂອງໂບລານເຮືອນນີ້ກໍຍັງຫຼາຍຢູ່ ຍັງຫຼາຍຢ່າງຢູ່ເດ້. ຫຍັງອີກອັນນັ້ນ ອັນນີ້ໄຫອີ່ຫຍັງອີກບັດນີ້ ໄຫທຸກຄົນເອີຍ. ໄຫ ເຂົາຈົກເອົາມາມື້ສອງສາມມື້ຫຼັງນີ້ ມີ 50 ປາຍອັນກໍ ຄຶມເລີຍເດ້ ຢ່າໃຫ້ໄດ້ເວົ້າ ໄຫ ຫຼາຍເຍາະ ຫຼາຍຢ່າງ ຫຼາຍຢ່າງ. ໂອ້ຍ ອີຫຍັງຕໍ່ອີຫຍັງ ໂອ້ ປະດິດສ້າງຂຶ້ນມາເລື້ອຍໆ. ເຮືອນນີ້ກໍເກົ່າແກ່ຢູ່ເດ້ ເຮືອນນີ້ກໍຫຼາຍປີແລ້ວ ເຮືອນຫຼັງນີ້ກໍໄດ້ 10 ປາຍປີແລ້ວ ເຮືອນຫຼັງນີ້ກໍໄດ້. ໂອ້ຍ ຫຼາຍປີ 16 17 ປີ ແມ່ນ ບໍ່ເຄີຍໄດ້ບໍ່ປູເທົ່າໄຫຼ່ ແຕ່ເຫິງລະ ອັນນີ້ ວ່າມື້ປຸກ ບິນຈຸ້ມ ເປັນ 10 ປາຍປີແລ້ວ ເບິ່ງອີກຕຶກກໍບໍ່ເກີດ ຕອນຂ້ອຍຍັງເປັນບ່າວນ້ອຍໆພຸ້ນແຫຼະ ຂ້ອຍກໍໄດ້. ຫຼາຍແນວທຸກຄົນ. ເອົ້າ ໄປຕໍ່ເຮືອນໃໝ່ ອັນນີ້ເຮືອນໃໝ່ມັນຍາວຈະໝົດແລ້ວ ແນວຖ່າຍ ໝົດ ໝົດແນວຖ່າຍແລ້ວທຸກຄົນ. ກວດກາເບິ່ງ ໂອ້ຍ ໂຕລະອອກເຈີເລີຍ ເອົາເຈີນັ້ນ ເນາະ. ມາ ໄປຕໍ່ເຮືອນໃໝ່ທຸກຄົນ. ມື້ນີ້ບໍ່ມີໃຜຢູ່ບໍ່ມື້ນີ້? ມັນໂບລານແທ້ໆເດ້ນີ້ເດ້ ໂບລານເກົ່າແກ່ນະທຸກຄົນ ເກົ່າແກ່ແຮງ ເຮືອນຫຼັງນີ້. ນີ້ ມີໃຜຢູ່ບໍ່ ແພງ? ໂອ້ ຍັງນອນຢູ່ຫວາ? ໂອ້ ນອນເຖາະ. ນູນ ນຶກມີຫັ້ນ ອໍ ນຶກມີຫັ້ນ ນຶກແອນ ນຶກແອນ. ອັນໄປເບກິນ ກິນເຂົ້າກັບເລີຍ. ຮະ ໝາກສຸມ. ກິນກັບໜໍ່ໄມ້ສົ້ມທຸກຄົນເດີ ແຊບເດ້. ນີ້ ສ່ຳນີ້ແຫຼະ ຂອງກິນບ້ານນອກເຮົານະ ບໍ່ມີອັນກິນກໍສ່ຳນີ້ກໍແລ້ວເນາະ ບໍ່ມີອັນກິນເດ້ ບໍ່ເຮັດເລີຍ. ຄັນມີກິນກໍກິນແຊບເກາະ ຢາກກິນແຊບຢູ່ເກາະ ເພິ່ນກໍໄດ້. ຄັນບໍ່ມີແນວກິນຊ່ວງນີ້ ໂອ້ ບໍ່ໄດ້ມີເງິນມີຄຳເລີຍ. ນີ້ ແຈ່ວໜໍ່ໄມ້ສົ້ມ. ໂອ້ ເກືອບໄປເທົ່າປາກເນາະ ເກືອບຈາກຫວາ? ເກືອບຈາກ. ເຂົ້າຊື້ທຸກຄົນ ເຂົ້າກໍອຶດເຂົ້າຄືກັນ ແຕ່ອຶດເຂົ້າສະໄໝນີ້ ອຶດເຂົ້າກິນເຂົ້າເດ້ເນາະ ບໍ່ຄືສະໄໝກ່ອນອຶດເຂົ້າກິນມັນເນາະ ສະໄໝນີ້ອຶດເຂົ້າກິນເຂົ້າເດ້ສະໄໝນີ້. ນີ້ ໂອ້ຍ ຫົວໜ້າໃຫຍ່ເພິ່ນເປັນໄຂ້ ຫົວໜ້າເພິ່ນນັອກ ນັອກ. ເຮືອນແຕ່ກີ້ແບບນີ້ແຫຼະ ຊົງບູຮານແຕ່ກີ້ ທຸກຄົນ ສ່ວນຫຼາຍກໍແບບນີ້ແຫຼະ. ເຮືອນຂ້ອຍແຕ່ກີ້ ຂ້ອຍຈຳຄວາມໄດ້ຕອນຂ້ອຍຍັງນ້ອຍກໍແບບນີ້ເລີຍ ແຕ່ວ່າແຕ່ກີ້ນີ້ເຂົາເຈົ້າມັກເຮັດຄັນຢູ່ນີ້ເດ້ ຊຸມເຈົ້າບໍ່ເຮັດຄັນນະ ແພງເນາະ. ແຕ່ກີ້ເຂົາມັກເຮັດຄັນໜ້ອຍໜຶ່ງມານີ້ນະເນາະ ເຮັດຫ້ອງຜູ້ສາວນະ ອັນນີ້ນະ ຫ້ອງຜູ້ບ່າວຜູ້ສາວເຮັດຄັນນ້ອຍໆ ແຕ່ວ່າບໍ່ຂຶ້ນແບບນີ້ໄດ້ ບໍ່ຈຳນີ້ໄດ້ ແຕ່ວ່າເຮັດຢູ່ນີ້ນະ. ຂ້ອຍເຫັນເຂົາເຮັດແຕ່ກີ້ນະ ງາມເດ້ ຂ້ອຍກໍເຄີຍຢູ່. ນີ້ແຫຼະທຸກຄົນ ບໍ່ມີຫຍັງໃຫ້ຖ່າຍ ແນວເກົ່າໆ ເຮືອນຫຼັງນີ້ ມີແຕ່ແນວເມີໆໝົດລະ ຄືກັນເບິດ ເຫັນບໍ່? ທຸກຫຼັງເຮືອນຕ້ອງມີແບບນີ້ ຕ້ອງມີອັນໃສ່ເຄື່ອງຢູ່ເທິງນີ້. ມາທຸກຄົນ ໄປຕໍ່. ບໍ່ຮູ້ໄປຖ່າຍຫຍັງທຸກຄົນ ດຽວມື້ສວຍບາງທີຊິໄດ້ໄປຫາຖ່າຍພີ່ນ້ອງມົ້ງ ຫາຖ່າຍພີ່ນ້ອງມົ້ງເຮົາ ໝົດບ່ອນຖ່າຍ ໝົດບ່ອນໄປ. ນີ້ ເດ້ງ ຕາໂອນເອົາເດ້ງອອກ ວ່າ ໝົດເທົ່າແລ້ວ ດີແລ້ວແກນັ່ງຊຳນານນະ ເປັນຈິມແລ້ວຮ້ອຍ ສະເດີຮ້ອຍແລ້ວກໍເນາະ. ໂອ້ 100 ປາຍ 100 ແລ້ວເດ້. ເອົາໄປເບິ່ງລາວກ່ອນຊັ້ນນະ ເຮັດໃໝ່. ມາທຸກຄົນ ດຽວຊິຊວນໄປເບິ່ງເຮືອນ ເຮືອນໜຶ່ງ ພໍດີໄດ້ຍິນຂ່າວບໍ່ດີປານໃດທຸກຄົນ ເພາະວ່າເຮືອນທີ່ວ່າຂ້ອຍມັກມາຖ່າຍຄລິບຕະຫຼອດນະ ພໍ່ຕູ້ລາວທີ່ວ່າມາເຂົ້າກ້ອງນຳຂ້ອຍນັ້ນ ລາວຕອນນີ້ໄດ້ຍິນຂ່າວ ຂ້ອຍກໍບໍ່ທັນໄດ້ໄປເບິ່ງໃດ ໄດ້ມາກາຍມານີ້ເມື່ອກີ້ນີ້ ພໍດີໄດ້ເຫັນຈຸອ້າຍເພິ່ນວ່າ ລາວບໍ່ສະບາຍໜັກເລີຍແຫຼະ ຕອນນີ້ນະ ບໍ່ຮູ້ຢູ່ບໍ່ຮູ້ໄປ ແຕ່ຊິໄປເບິ່ງກ່ອນວ່າເປັນແນວໃດ ຂ້ອຍກໍບໍ່ຮູ້. ເຮືອນນີ້ແຫຼະ ຫຼັງນີ້ຂ້ອຍບໍ່ເຄີຍໄດ້ໄປ ບໍ່ແມ່ນບໍ່ເຄີຍໄດ້ໄປ ບໍ່ໄດ້ມາສອງມື້ແລ້ວ ມາໄປເບິ່ງນຳກັນ ລອງເບິ່ງເປັນແນວໃດ. ຂ້ອຍກໍບໍ່ໄດ້ມາດົນ ສອງມື້ບໍ່ຮູ້ລະ ຫາກໍເປັນມື້ເຊົ້ານີ້ນະ ເຂົາເຈົ້າວ່າ ແຕ່ວ່າຜູ້ເຖົ້າເນາະ ເປັນໜ້ອຍກໍຄືວ່າເປັນຫຼາຍນະ ຜູ້ເຖົ້ານະທຸກຄົນ. ຊິມາເບິ່ງນຳກັນ ວ່າຂ້ອຍມັນມາຖ່າຍແລ້ວກໍລາວອອກມານັ່ງຕະຫຼອດຫັ້ນນະ ແຕ່ວ່າມື້ນີ້ລາວບໍ່ສະບາຍທຸກຄົນເອີຍ. ເຮງຫິງເຫາະ? ໂອ້ ໜຶ່ງ ໜຶ່ງເມເນື້ອ ນອນແລ້ວໂຄງ. ໂອ້ ໂອ້ ຄົນນີ້ ເດ້ງ ເອົາລູກຕົວແມ່ນັ້ນ ເດ້ງແອນເດ້ງຈຸ້ມເອງ. Ding el ding tu mẹ ding el ko ăn là ngai. Ui, ding kai 12 ໂມງ 1 ໂມງຫຼາຍ. ແມ່ຈະຍົບຢາກໄຫຼເລ່ງກໍເດ້ງແນວໜ້າເລີຍ ເດ້ງຫົວໜ້າເລີຍ ຈັ່ງໄດຈັ່ງໄຫຼເທົ່າຕື່ມ. ຕົງນີ້ຖ້າລູກໂກນລູກບ້ານນີ້ ແບບນີ້ທຸກຄົນ ຕາມອາການທີ່ເພິ່ນເລົ່າໃຫ້ຟັງຫັ້ນນະ. ຂ້ອຍກໍບໍ່ຮູ້ເນາະ ວ່າເປັນມື້ຄືນນີ້ ເຂົາເຈົ້າວ່າ ກໍບໍ່ໄດ້ເປັນຫຍັງ ກິນເຂົ້າຕາມປົກກະຕິ ແຕ່ກ່ອນຫັ້ນນະ ກິນເຂົ້າຕາມປົກກະຕິຢູ່ແຫຼະ ຢູ່ໆແຫຼະ ເປັນແຫຼະ ລຸກກໍລຸກບໍ່ໄດ້ເລີຍ ກໍຢູ່ແບບນີ້ເລີຍທຸກຄົນ. ບໍ່ຮູ້ປາກບໍ່ ຮູ້ປາກບໍ່ຮູ້ຫຍັງເລີຍ. ຮູ້ຄົນລະເນື້ອ ຍັງກໍລົມໜ້ອຍໜຶ່ງຫັ້ນແຫຼະ. ວ່າກໍອັນນັ້ນແຫຼະ ຈັກຢູ່ຈັກໄປບໍ່ຮູ້ແຫຼະ ຕອນນີ້. ໂທມາແດງລະ. ເອີ ໂທມາແລ້ວ. ນີ້ແຫຼະ ລາວມັກເຂົ້າກ້ອງນຳເຂົາສອງຕູ້ນີ້ ເຂົ້າກ້ອງນຳຂ້ອຍຕະຫຼອດ. ເນາະ. 85 86. ນັບນຳບໍ່ ນັບລຸງຕິລຸງຫຼາຍໃສ່. ແມ່ນນັບທະຫານໝູ່ທະລຸນເນາະ. ນີ້ລູກຫຼານເຂົາ ນີ້ລູກສາວນີ້ ແມ່ລ່າມຂ້ອຍ. ເຕົ້າ ເຕົ້າໄດ້ຕາຍ. ນາງໄປຈັກໂຊຕີໝໍກໍລອນນອນຕີນະ ນອນຕີກັນນອນຕີເດ້ງເອງ. ນອນຮູ້ແນວເດ້ງ ນອນເດ້ງເອງ ນອນ ລາວກໍມາຈາກກໍໃນຄັນຕີນະ ສຸດກໍບຸນເລີຍ ກຸນຸກກໍບາບໄອ້ໂມຢາກໜີ. ແມ່ນ ແມ່ນ. ມີກໍເຕີມກະເປົາຫັ້ນອັນນະ. ລາວແລ້ວລະ ໂອ້ຍ ຄັນກໍລູກຕູ້ນະ ນີ້ກໍພໍລູກປົວກັນນີ້ລະຕູ້ ເອີ ມີນອນເດັງ ມີໝູນ ເອີ ລະກັນນະ. ຄືມັນເກັ່ງເນາະ ເອີ ລອບດຽວອັນຄື ນັ້ນແຫຼະເດັງເມັນນະ ອັນຄືຢາແລ້ວກໍເຈົ້າໜ້າທີ່ເຮົາ ອັນທຸກຄົນ ຂ້ອຍຄລິບນີ້ຂ້ອຍຂໍລົງສ່ຳນີ້ ຂ້ອຍຊິມາຖ່າຍລວງຕັ້ງກ່ອນເດີທຸກຄົນເດີ ຂ້ອຍຊິເອົາໄປລົງເຟສຈັກໜ່ອຍ. 8 9 ໂມງເລີຍ. ທຸກຄົນ ກິນເຂົ້າຢູ່ ຫາກິນເຂົ້າກັນ ຂ້ອຍກໍໄດ້ຫິວ. ທຸກຄົນ ຄລິບນີ້ອາດຈະບໍ່ໄດ້ມີສາລະຫຍັງຫຼາຍເດີທຸກຄົນເດີ ກໍຊິມາຈົບຄລິບດ້ວຍຢູ່ເຮືອນນີ້ແຫຼະ ເຮືອນແມ່ເຖົ້າຂ້ອຍ ມາຖ່າຍຄລິບນີ້ທຸກຄົນ ກໍຊິຂໍຈົບຄລິບລົງພຽງສ່ຳນີ້ ຝາກທຸກຄົນແດ່ເດີ ຕິດຕາມຊ່ອງໄວ້ແດ່ເນາະ ກົດໄລກົດແຊໃຫ້ແດ່ເດີ ຂໍຂອບໃຈ.